ຕອນນີ້ຂ້ອຍຢູ່ຕົວເມືອງຂອງເມືອງວັງວຽງເລີຍ, ກຳລັງຊິໄປກິນເຂົ້າ. ບ່ອນທີ່ຂ້ອຍຈະໄປນີ້ແມ່ນຊື່ວ່າດອນກາງແຄ້ມ, ເຊິ່ງຂ້ອຍກໍເຄີຍໄປເທື່ອໜຶ່ງແລ້ວ ແລ້ວກໍມີຄົນຫຼາຍຄົນສົນໃຈຢາກໄປນຳ. ແຕ່ມື້ນີ້ດຽວຂ້ອຍຊິບອກວ່າໄປທາງໃດ. ເສັ້ນທາງໂຕນີ້ແມ່ນເສັ້ນທາງຕັດໂຕກາງ ກາງຕົວເມືອງຂອງເມືອງວັງວຽງເລີຍ. ທາງເຂົ້າມັນແມ່ນຢູ່ທາງໜ້າຂ້ອຍນີ້ແຫຼະ. ສຳລັບທາງເຂົ້ານີ້ແມ່ນຮ່ອມໂຕນີ້ເດີ, ມັນຈະມີປ້າຍຢູ່ຮ່ອມຂ້າງວັດແບບນີ້ເລີຍ, ຈະມີປ້າຍເຂົາເຈົ້າບອກຢູ່. ມາຮອດສາມແຍກໂຕນີ້ລະແມ່ນລ້ຽວຊ້າຍ, ລ້ຽວຊ້າຍອ້ອມໄປທາງຫຼັງວັດນີ້ເລີຍ. ລ້ຽວຂວາ, ລ້ຽວຂວາເດີ, ຂ້ອຍຫຼົງ. ມາຮອດນີ້ລະຈັ່ງແມ່ນລ້ຽວຊ້າຍບັດນີ້ນະ. ແມ່ນຕົວະ? ຫຼືວ່າໄປທາງນີ້ວະ? ລືມໝົດແລ້ວນີ້. ນີ້ ມາຮອດນີ້ລະແມ່ນຈະມີສາມແຍກແບບນີ້ ລົງພູໄປແບບນີ້ເດີ ແລະຊິມີປ້າຍຂຽນຢູ່ນີ້ ມີປ້າຍບອກຢູ່ນີ້ວ່າດອນກາງແຄ້ມ. ຂີ່ລົງມາໜ້ອຍໜຶ່ງ ມັນຊິມີສາມແຍກນ້ອຍໆແບບນີ້ ມັນຈະມີປ້າຍບອກຢູ່ເດີ ກະຂີ່ໄປຕາມທາງນີ້ເລີຍ ລ້ຽວຊ້າຍບ່ອນນີ້ ລ້ຽວຊ້າຍລົງມາ ບັດນີ້ມັນຊິເປັນທາງດິນແດງ. ສຳລັບຄົນທີ່ມາວັງວຽງຕະຫຼອດກະໜ້າຈະຮູ້ແລ້ວບ່ອນນີ້ ແລ້ວກະຄົນທີ່ຢູ່ວັງວຽງກະໜ້າຈະຮູ້ແລ້ວ. ສຳລັບຄົນທີ່ມາຫຼິ້ນວັງວຽງແລ້ວບໍ່ຮູ້ວ່າຊິໄປກິນເຂົ້າຢູ່ໃສຕອນແລງໆ ແນະນຳບ່ອນນີ້ ບັນຍາກາດດີ ອາຫານກະໂອເຄຢູ່. ກະຂີ່ຕາມທາງດິນແດງນີ້ແຫຼະ ໄປເລື້ອຍໆ. ນ້ຳຖ້ວມເຊົາເຮັດລະ. ເບິ່ງໃນກ້ອງຫັ້ນມັນຢາກມົວໆໜ້ອຍໜຶ່ງ ເພາະວ່າແດດມັນສ່ອງໃສ່ແວ່ນລົດ ແລ້ວມັນສະທ້ອນກັບກະຈົກຂອງກ້ອງ. ເຂົາເຈົ້າຂີ່ ຂີ່ມາຮອດນີ້ກະຊິເຫັນບໍລິເວນອ້ອມໆຂອງດອນກາງແຄ້ມລະ. ຫ້າມດື່ມນ້ຳກະທ່ອມ. ມີຫຼາຍຮ້ານເນາະ. ແຕ່ຮ້ານຕົວນີ້ເນາະ ມັນເປັນ ວັນເສົາວັນທິດຄົນກໍ ຕອນນີ້ຂ້ອຍມາຮອດດອນກາງແຄ້ມລະ. ໄປ ດຽວເຮົາລົງໄປເບິ່ງບັນຍາກາດຢູ່ນີ້ວ່າຊິເປັນຈັ່ງໃດ. ບໍ່ຮູ້ວ່າຢູ່ບ້ານຫຍັງ, ຖ້າໃຜຢາກມາ ດຽວຂ້ອຍປັກໝຸດໂລເຄຊັນໃຫ້. ບັນຍາກາດກໍຊິເປັນແບບນີ້ ເປັນແບບສະໄຕແຄມປິງ ແລ້ວກະຕອນຄ່ຳເຂົາເຈົ້າກໍຊິມີດອກໄຟ ເປັນດອກໄຟປິງປອງແບບນີ້ເປີດໃຫ້ ກະເປັນບ່ອນກິນເຂົ້າຍາມແລງທີ່ບັນຍາກາດດີໆ. ນີ້ ບັນຍາກາດກໍຊິເປັນປະມານນີ້. ແລະບ່ອນນີ້ກໍຊິເປັນບ່ອນຈອດລົດເດີ ຢູ່ທາງຫຼັງຂ້ອຍນີ້. ເຮົາສາມາດເອົາລົດມາຈອດໄວ້ແບບນີ້ເລີຍ ແລ້ວກະຍ່າງລົງມານີ້ ຍ່າງລົງມານັ່ງແຄມປິງຢູ່ແບບນີ້ໄດ້ເລີຍ. ກະໃນລະຫວ່າງນີ້ກໍມີຄົນເຂົ້າອອກຕະຫຼອດເລີຍ. ກະຫຼາຍຄົນກໍໜ້າຈະຮູ້ວ່າ ຫຼາຍຄົນມາຫຼິ້ນວັງວຽງກໍໜ້າຈະເລືອກມາກິນເຂົ້າຢູ່ນີ້. ມັນບັນຍາກາດດີ ລົມເຢັນຕະຫຼອດເວລາເລີຍ. ແລ້ວກະໃນຂະນະທີ່ເຮົານັ່ງຢູ່ນີ້ ເຮົາກໍຊິເຫັນເຮືອນັກທ່ອງທ່ຽວທັງພາຍໃນຕ່າງປະເທດລ່ອງລົງມາຕະຫຼອດເວລາເລີຍ. ບໍ່ວ່າຈະເປັນລ່ອງໝາກເບັງ ແລ້ວກະລ່ອງເຮືອຄາຍັກ ແລ້ວກະຊິມີຂີ່ເຮືອຊົມວິວແດ່ ຂຶ້ນລົງຢູ່ຕະຫຼອດເວລາເລີຍຢູ່ນີ້ນະ. ດຽວຂ້ອຍຊິພາພວກເຈົ້າໄປເບິ່ງໂຊນທີ່ເຂົາເຈົ້າເປີດມາໃໝ່ເດີ. ຕົວນີ້ຈະເປັນໂຊນທີ່ເຂົາເຈົ້າເຮັດຂຶ້ນມາໃໝ່ ເຊິ່ງຂ້ອຍມາເທື່ອນີ້ເປັນເທື່ອທີສອງແລ້ວ ແລະ ຂ້ອຍມາຮອບກ່ອນແມ່ນບ່ອນນີ້ຍັງບໍ່ທັນມີ. ຕົວນີ້ແມ່ນເຂົາເຈົ້າເປີດຂຶ້ນມາໃໝ່ ກະເປັນສະໄຕຄືກັນກັບ ກະຢູ່ໃກ້ໆກັນນີ້ແຫຼະ ບໍ່ໄດ້ຢູ່ໄກກັນ. ຢູ່ຕິດກັບແຄມນ້ຳແບບນີ້ເລີຍ. ຖ້າເຮົາແນມໄປຝັ່ງນັ້ນ ເຮົາກໍຊິເຫັນຮ້ານອາຫານຄືກັນ. ຢູ່ຝັ່ງນັ້ນກໍຊິເປັນແບບຄ້າຍໆຕູບ ຢູ່ຕິດກັບແຄມນ້ຳເລີຍ. ນັ່ງຝັ່ງໃດກໍໄດ້ ແລ້ວແຕ່ມັກ. ຢູ່ນີ້ຫັ້ນບັນຍາກາດດີ. ນີ້ເຮົາກໍຊິໄດ້ຊົມສາຍພູພ້ອມ. ແນມໄປຝັ່ງນີ້ເຫັນພູແບບເຕັມໆຕາເລີຍ ແລ້ວກໍພ້ອມກັບແມ່ນ້ຳຊອງ. ຫຼຽວລົງໄປນີ້ກໍຊິເຫັນເຂົາເຈົ້າລ່ອງເຮືອຢູ່ຕະຫຼອດເວລາເລີຍຢູ່ນີ້. ເວລາຕອນນີ້ປະມານ 6 ໂມງ 6 ໂມງຍາງ. ບັນຍາກາດດີໄດ໋ຢູ່ນີ້ ອາກາດເຢັນຂະໜາດ. ນີ້ ດຽວນີ້ເຂົາເຈົ້າຊິເຮັດບ່ອນຖ່າຍຮູບ ບ່ອນນັ່ງຫຼິ້ນແບບນີ້ໄວ້ໃຫ້ລະ. ແຕ່ກີ້ຫັ້ນ ຕອນຂ້ອຍມາຮອບກ່ອນຫັ້ນຍັງບໍ່ທັນມີ ດຽວນີ້ມີລະ. ກະຖືວ່າຕໍ່ເຕີມເລື້ອຍໆ ເພື່ອອຳນວຍຄວາມສະດວກໃຫ້ກັບຄົນທີ່ມາຫຼິ້ນຢູ່ນີ້. ຕົວນີ້ຈະເປັນບັນຍາກາດໂຊນທີ່ຂ້ອຍນັ່ງຢູ່. ຕອນນີ້ຂ້ອຍໄດ້ໂຕະລະ ນັ່ງຢູ່ແຄມນ້ຳແບບນີ້ເລີຍ. ສຳລັບການສັ່ງອາຫານ ເຂົາເຈົ້າຊິປິ່ນ QR ແບບນີ້ມາໃຫ້. ເຈົ້ານັ່ງຢູ່ໂຕະໃດ ເຂົາກໍຈະປິ່ນ QR ສະເພາະໂຕະນັ້ນມາໃຫ້. ເວລາເຮົາສະແກນເຂົ້າໄປ ເຮົາກໍຊິເຫັນເມນູຫຼາກຫຼາຍ ກໍສັ່ງຢູ່ໃນຫັ້ນເບິດເລີຍ. ບໍ່ວ່າຊິເປັນນ້ຳ ອາຫານ ເຄື່ອງດື່ມອີ່ຫຍັງຕ່າງໆ ແມ່ນສັ່ງຢູ່ໃນຫັ້ນໝົດ. ໃນກໍລະນີທີ່ເຮົາສັ່ງອາຫານໄປແລ້ວ ແລ້ວເຮົາຢາກສັ່ງອີກ ເຮົາກໍສະແກນໂຕນີ້ຄືເກົ່າ ແລ້ວກໍສັ່ງ ກົດຢືນຢັນການສັ່ງ ແລ້ວເຂົາເຈົ້າຫາກຊິເອົາມາເສີບເຮົາເອງ. ເມື່ອກີ້ຫັ້ນຂ້ອຍສັ່ງອາຫານໄປແລ້ວ ດຽວຊິພາໄປເບິ່ງອາຫານ. ຕອນນີ້ອາຫານມາໜຶ່ງຢ່າງລະ. ດຽວລະຫວ່າງລໍອາຫານຈານຕໍ່ໄປ ດຽວຊິພາເລາະເບິ່ງບັນຍາກາດຢູ່ໃນດອນກາງແຄມ. ຮະ? ເຈັບທິຊູອະ ຕ້ອງໄດ້ສັ່ງເອົາຕິບໍ່? ມາ ກະແຈມາ ດຽວຊິຍ່າງໄປເອົາ. ຮະ? ກິນ. ບັນຍາກາດຂອງດອນກາງແຄມກໍຊິເປັນປະມານນີ້ ຈະເປັນໂຕະແຄມປິງແບບນີ້ໄປທັງໝົດເລີຍ. ນີ້ ຢູ່ທາງເທິງ ບໍລິເວນທາງເທິງໂຕນັ້ນຈະເປັນບ່ອນຈອດລົດ ກໍສາມາດເອົາລົດມາຈອດໄວ້ບໍລິເວນທາງນີ້ໄດ້ເລີຍ ແລ້ວກໍລົງມານັ່ງແຄມປິງຢູ່ນີ້. ມັນເປັນສະໄຕແຄມປິງນະ ຊິນັ່ງເອົາຂາແຊ່ນ້ຳກໍໄດ້ ຕອນແລງໆແບບນີ້. ມື້ນີ້ຫັ້ນອາກາດດີຂະໜາດ ຟ້າກໍບົດ ແລ້ວກໍມານັ່ງແຄມນ້ຳແບບນີ້ ອາກາດໂຄດເຢັນ ບັນຍາກາດດີຢູ່ນີ້. ນີ້ ຈະມີແຄມປິງແບບນີ້ຍາວຢຽດໄປຈົນຮອດລຸ່ມພຸ້ນເລີຍ. ແລ້ວກໍມັນມີຮ້ານໃໝ່ ເຂົາເຈົ້າເປີດໃໝ່ຄືກັນ. ນີ້ ເຂົາເຈົ້າເປີດໃໝ່ຢູ່ທາງເທິງພຸ້ນ ບໍ່ຮູ້ວ່າກ້ອງຊິແນມເຫັນບໍ່. ກໍບໍ່ໄດ້ຢູ່ໄກກັນ ຍ່າງປະມານ 2 ນາທີກໍຮອດນີ້. ກໍຈະມີແບບນີ້ ແລ້ວກໍຕອນຄືນແມ່ນເຂົາເຈົ້າຊິເປີດດອກໄຟແບບນີ້ ເປັນດອກໄຟປິງປອງແບບນີ້ ເຂົາເຈົ້າກໍຊິເປີດໃຫ້. ກໍບັນຍາກາດດີໄດ໋ຢູ່ນີ້. ໃນລະຫວ່າງທີ່ເຈົ້າມານີ້ກໍຊິເຫັນເຂົາເຈົ້າລ່ອງເຮືອຢູ່ນີ້ຕະຫຼອດເວລາເລີຍ. ພວກນັກທ່ອງທ່ຽວທັງພາຍໃນແລະກໍຕ່າງປະເທດ ເຂົາເຈົ້າກໍຊິລ່ອງເຮືອລ່ອງໝາກເບັງ ກໍເປັນບັນຍາກາດດີໆ ວິວດີ. ນີ້ ຖ້າເຈົ້າແນມຂ້າມໄປນ້ຳຊອງນີ້ ເຈົ້າກໍຊິເຫັນຜາໝົດ ພູຜາ ປ່າໄມ້ທັງໝົດເລີຍ. ຟາກນັ້ນກໍມີຮ້ານຄືກັນ ຟາກນັ້ນກໍຈະເປັນສະໄຕແບບຄ້າຍໆຕູບ ກໍຢູ່ແຄມນ້ຳເລີຍ ບັນຍາກາດດີຢູ່ນີ້. ເຫັນບໍ່? ໃນຂະນະທີ່ຂ້ອຍຍ່າງມານີ້ ຄົນກະຊິນັ່ງເຕັມໄປໝົດເລີຍ ຄົນມາຫຼາຍເດ້ຢູ່ນີ້ ບັນຍາກາດດີເດີ. ສຳລັບໃຜມາຫຼິ້ນວັງວຽງ ແນະນຳໃຫ້ມາເລີຍ ບັນຍາກາດດີຂະໜາດ. ສະເຕັກ ສະເຕັກ ຂົ້ວສະເຕັກ ແມ່ນ ກິນກັບເຂົ້າ. ບ້ານເຮົາກໍຂົ້ວຊີ້ນ. ແມ່ນ. ຕອນນີ້ອາຫານຂ້ອຍມາສອງຢ່າງ ຍັງເຫຼືອອີກປະມານສອງສາມຢ່າງ ກະອາຫານກະໄວຢູ່. ຖ້າຜູ້ໃດມາຢາກນັ່ງເອົາຂາແຊ່ນ້ຳ ຄືໂຕະຢູ່ທາງຫຼັງຂ້ອຍກໍໄດ້ ກະເຢັນດີ. ຢາກເຄັມເນາະ. ຢາກແບບ ຢາກອອກແບບ ຢາກເປັນແບບ ໃນລະຫວ່າງລໍອາຫານຈານຕໍ່ໄປກະ ພວກຂ້ອຍກະບໍ່ລໍຊ້າ ກິນໄປຖ້າເລີຍ. ມີໜ້ອຍອັນໜຶ່ງຄ່ະ ມັນຖືກະເປົາ ເຈົ້າກຳລັງຂັບໄປຮຽນໝົດຊິ ຂ້ອຍຖາມວ່າ ເຈົ້າຮຽນວ່າຮຽນເຖິງປານໃດ ແຕ່ວ່າຖ່າຍຮຽນ ໄປແລ້ວ ຂອບໃຈ. ບາງຄົນໄດ້ດູຄືວ່າກິນຫຍັງແປກໆ ຂ້ອຍນີ້ໄດ້ດູກິນຫຍັງກໍຄືບໍ່ຖະໜັດ. ໄອ້ເບຍ ຮະ ວັນຫຼຸດນະ ເຂົາບໍ່ໄດ້ເອົາຂຶ້ນເນາະ ປົກກະຕິເຂົາມີວັນຫຼຸດແລ້ວ. ຫຼືວ່າຕອນນັ້ນມັນຕົກ ຕົກຖືກສາຍໄຟແລ້ວເຂົາບໍ່ໃຫ້ຂຶ້ນບໍ່? ຂ້ອຍເຫັນແມ່ບັກໂສມມັນຖ່າຍຮູບກໍບໍ່ມີອີ່ຫຍັງ. ອັນ ເອົາຖ້ວຍໃຫ້ແດ່ເດີ ຖ້ວຍນ້ອຍ. ຕອນນີ້ອາຫານມາຄົບເບິດລະ ມີແຕ່ສີ່ຢ່າງ ເພາະວ່າກິນແຕ່ສອງຄົນ ສັ່ງຫຼາຍກວ່ານີ້ກະຊິກິນບໍ່ໝົດ. ຕອນນີ້ອາຫານມາຄົບເບິດລະ ວັນນີ້ຊິກິນແບບເຕັມລະບົບເລີຍ. ພວກເຈົ້າເບິ່ງເຫັນບໍ່ ວິວທາງຫຼັງຂ້ອຍ ເຫັນທ້ອງຟ້າ ເຫັນພູເຂົາ ໂຄດງາມເລີຍ ບັນຍາກາດດີອີ່ຫຼີ. ພ້ອມກັບຊົມບັນຍາກາດຕອນແລງແບບນີ້ ຢູ່ແຄມນ້ຳຊອງ ດີເດ້. ໃຜຢາກນັ່ງເອົາຂາແຊ່ນ້ຳຄືໂຕຢູ່ທາງຫຼັງຂ້ອຍກໍໄດ້ ເຂົາເຈົ້າກໍນັ່ງເອົາຂາແຊ່ນ້ຳ ກໍເຢັນດີ. ໂອເຄ ບັດນີ້ຊິຂໍໂຕແບບກິນແບບເຕັມລະບົບເລີຍ. ເຂົາເຈົ້າເຊັກເອົາອອກຈັກໂມງ? ຮະ? ບ່ອນເຮົາພັກເຂົາເຈົ້າເຊັກເອົາອອກຈັກໂມງ? 12. 12 ໂມງ ຈະໄປແຕ່ 5 ໂມງ ຄືສະນັ້ນເຂົາກໍພາມາ ມີວິວກິນເຂົ້າກິນເຂົ້າອະໄລຕ່າງໆ. ບໍ່ ບາດກິນເຂົ້າຊິມາຫາເບົາ. ແຕ່ວ່າຢູ່ຫັ້ນກໍມີເຂົ້າກິນນະ. ຄັນແມ່ບໍ່ໄດ້ກິນເຂົ້າຢູ່ຫັ້ນກໍຢູ່ຫັ້ນ ບາດກິນເຂົ້າສວຍຂ້ອຍກໍຈັ່ງມາຮັບບາດດຽວ. ຖ້າເຈົ້າເຮັດ ຖ້າເຈົ້າຢາກເປັນແບບ ກໍມັນຈັ່ງບໍ່ເສຍເວລາຫຼາຍ. ມັນກໍເທື່ອມັນເທື່ອມາ ມັນກໍມີເວລາຫຼາຍເນາະ. ຄືວ່າໃຫ້ນ້ອງມາພ້ອມກັນກັບເຈົ້າເລີຍແຕ່ເຊົ້າ ມັນເຊົ້າໂພດເນາະ. ໃຫ້ເຈົ້າພັກຜ່ອນ. 5 ໂມງເຊົ້າ. ອີກຢ່າງໜຶ່ງເຈົ້າຢູ່ລຸ່ມກໍບໍ່ມີໃຜຢູ່ນຳເຈົ້າ. ເປັນແບບ ບໍ່ແຊບບໍ່ນອນເນາະ ບໍ່ຫາກິນຜັກ. ປາກບໍ່ແຊບບໍ່? ບໍ່. ມີແນວຕິດຈັງປາກໜ້ອຍໜຶ່ງຢູ່ທາງໃນ. ອອກແລ້ວ. ອອກແລ້ວ. ເສື້ອພ້ອມເຫາະ? ບໍ່ ລາວຫໍ່ໃສ່ຖົງລາວ ເຮັດເດີ. ແມ່ຜູ້ໃດອີ່ມລະ? ເປັນອີ່ມໆ ຈັກໜ້ອຍຊິກິນຕໍ່. ຈັກວ່າເນົ່າໄປແລ້ວບໍ່ຈັກ ເຂົ້າປຽກ 2 ໂລ. ໄສ້ກອກຄືຊິວ່າ ມັນໄປອອກມາດິນວັງວຽງວະ. ອ້າວ ຢູ່ໄທເກີດອຸບັດຕິເຫດ ລົດໄຖຂົນເຄື່ອງ ລົດໄຖຂົນເຄື່ອງກັບລົດເມ. ຕົ້ມແລ້ວຍັງ ຂ້ອຍຍັງບໍ່ເບິດ. ຕະຫຼາດດົງໝາກຄາຍກັນວ່າ ມັນຕົກອອກເລີຍເນາະ. ຕົກແລ້ວກາງນັ້ນເນາະ ນະຄອນຫຼວງທ້ອງຟ້າຝົນຕົກ. ໃນຂະນະທີ່ກິນເຂົ້າ ພວກຂ້ອຍກະເມົາມ້ອຍກັນໄປ ລົມກັນໄປ ແລ້ວກະຄ່ອຍກິນເຂົ້າ ຊົມບັນຍາກາດ ດື່ມດ່ຳກັບບັນຍາກາດແຄມນ້ຳຊອງຍາມແລງແບບນີ້. ຄົນໄທຈະບອກສະໄຕນີ້ ຄືຄົນລາວເນາະ ແຕ່ງໂຕຄືຄົນລາວແຫຼະ. ເຂົາກໍແຕ່ງໂຕສ່ຳຄືກັນ ສີຜິວອີ່ຫຍັງກໍຄືກັນເບິດ. ວ່າເຈົ້າກິນກະເພາະເຈົ້າມັນຕີບລົງ ຈັກໜ້ອຍເຈົ້າຈຶ່ງຢາກອີກ ບາດແລ້ວຈຶ່ງກິນອີກກໍໄດ້. ນອນຢູ່. ເດ້ເຊ. ຂ້ອຍກໍເລີ່ມອີ່ມລະ. ກັບໝູ່ນີ້ບໍ່ປານໃດ. ເອົານ້ຳບໍ່ແບບ. ນ້ຳເຢັນ. ແມ່ນ ມັນກໍເລີຍຮົ່ມເນາະ. ມັນກໍເປັນແສງຂຶ້ນມາເນາະ. ສຳລັບຟາກນັ້ນກໍຊິເປັນທາງຖະໜົນແບບຂີ່ໄປຂີ່ມາແຫຼະ ເປັນທາງຫົນທາງຄົນຂີ່ໄປຂີ່ມາແຫຼະ ເປັນທາງສັນຈອນຢູ່ຟາກນັ້ນ. ຖ້າແນມໄປດີໆ ສັງເກດຈະມີຄົນນັ່ງແຄມປິງຢູ່ໃດຟາກນັ້ນ. ຟາກນັ້ນກໍບັນຍາກາດດີຄືກັນ. ຖ້າໃຜເອົາໂຕະເອົາຕັ່ງແຄມປິງມາກໍສາມາດເອົາໄປນັ່ງຟາກນັ້ນກໍໄດ້. ຢູ່ບ່ອນນີ້ຫັ້ນ ຖ້າວ່າໃຜຈະເອົາອາຫານມາເອງແມ່ນຕ້ອງໄດ້ເສຍຄ່າບໍລິການໃຫ້ເຂົາແມ່ນ 50 ພັນ. ເອົາອາຫານທຸກຢ່າງມາກິນເອງນະ ເອົາມາໄດ້ ແຕ່ເສຍຄ່າບໍລິການແມ່ນ 50 ພັນ ຄ່າເຊົ່າສະຖານທີ່ເຂົາເຈົ້າ. ຫຼືວ່າບໍ່ເອົາມາກໍມາສັ່ງກິນຢູ່ນີ້ກໍໄດ້. ຢູ່ນີ້ຫັ້ນ ອອກກຳລັງກາຍ. ມາຮອດພີ້ໄວຂະໜາດ ເມື່ອກີ້ຂ້ອຍເຫັນຢູ່ເທິງເບິດ. ແມ່ນ ລູກເຂົາບໍ່ໄດ້ຊອກ. ນ້ອງກັບອັນນີ້ ໄປໄຫນ ນີ້ໆ ຕອນກັນຍັງ ເບິ່ງນ້ອງກັນ ໄອ້ແມ່ນເວົ້າ ສະຕັດແລ້ວ ລາວລືມເວົ້ານະ ເວົ້າຕໍ່ນຳແມ່ ລືມແລ້ວ ລືມ ຂໍໂທດໄດ້ລະ ເວົ້າເປັນຫຍັງ. ຢູ່ນີ້ຫັ້ນເໝາະກັບມານັ່ງແບບຊິວໆ ຍາມແລງແບບນີ້ ນັ່ງຊິວໆ ຊົມບັນຍາກາດ ດື່ມດ່ຳກັບບັນຍາກາດຂອງແມ່ນ້ຳຊອງ. ຢູ່ນີ້ຫັ້ນເໝາະແບບນີ້. ນ້ຳຊອງຍັງຂຸ່ນແດ່ໜ້ອຍໜຶ່ງ ແຕ່ວ່າ ແມ່ນ ແຕ່ກໍບໍ່ປານໃດເນາະ ແຕ່ບໍ່ປານໃດ. ສ່ວນໃຫຍ່ກໍຊິເປັນໄວລຸ້ນ ບ່າວໆ ສາວໆ. ພວກເຈົ້າເບິ່ງວິວທາງຫຼັງຂ້ອຍ ໂອ້ ແນມໄປໄກໆ ສາຍປູພຸ້ນນະ ເຫັນບໍ່? ຕາເວັນກຳລັງຊິຕົກ ເປັນພາບທີ່ສວຍງາມຂະໜາດ. ໄດ້ເງິນຫວາ? ກົດຢູ່ນີ້ຫວາ? ສາວ ໄລ່ເງິນໃຫ້ແດ່ ເຊັກບິນ. ຈັກ ລອງສະແກນເບິ່ງກ່ອນ. ມີ. ສຳລັບໃບ QR ໂຕນີ້ແມ່ນແນະນຳບໍ່ໃຫ້ຖິ້ມເດີ້ ໃຫ້ຮັກສາໄວ້ບໍລິເວນໂຕນີ້ແຫຼະ. ບາດເວລາເຊັກບິນເຈົ້າກະສະແກນອີກບາດໜຶ່ງ ແລ້ວເຈົ້າກະກົດເອີ້ນເຊັກອິນຢູ່ໃນນີ້ກະໄດ້ ເອີ້ນເຊັກບິນຢູ່ໃນນີ້ກະໄດ້ ຫຼືວ່າເຈົ້າຊິເອີ້ນພະນັກງານໃຫ້ເຂົາເຈົ້າເຊັກບິນໃຫ້ກະໄດ້ ແລ້ວແຕ່. ຖ້າວ່າ QR ໂຕນີ້ເສຍກະເອີ້ນພະນັກງານ ຖ້າວ່າບໍ່ເສຍກະສະແກນ ແລ້ວກະເອີ້ນເຊັກບິນຢູ່ໃນແອັບນີ້ເລີຍ ກະສະດວກສະບາຍດີ. ເທົ່າໃດນະ? 480,000. ມັນຈະມີລາຄາ 480,000. ກະຄົບບໍ່ໄດ້. ໄປນອນຕະຫຼາດກາງຄືນ ເຂົ້າໄປບ່ອນພັກກ່ອນ. ເຂົ້າໄປບ່ອນພັກ ແລ້ວເຮົາກະໄປເລາະຊື້ຄຣີມ ແລ້ວກະໄປຕະຫຼາດກາງຄືນ. ໄປຕະຫຼາດກາງຄືນ ແລ້ວກະໄປນອນພີ້ເລີຍ. ໂອ້ ຈັ່ງເຊົ້າມາແລ້ວຈັ່ງອາບນ້ຳຈັ່ງນອນ. ໂອເຄ. ແມ່ນ. ມື້ນີ້ບໍ່ໄດ້ເງິນຄ່າຄຣີມ ແຕ່ວ່າກະໃຫ້ຫຼາຍມື້ຢູ່ ເດືອນ 200,000 200,000. ເອົານ້ຳໃສ່ແດ່. ບາດມັນເກີດມາຊິເປີດບັນຊີໃຫ້ມັນ ແລ້ວກະໂອນເຂົ້າ ໂອນເຂົ້າປະໄວ້. ບໍ່ ເອົາບັນຊີຂ້ອຍນີ້ແຫຼະ ແຕ່ກະໂອນໄວ້ກະດີ ເພາະວ່າເກັບແບບນີ້ ບໍ່ ເຮົາເກັບແບບເງິນສົດແລ້ວໄປເອົາເຂົ້າແຕ່ລະປີ ເພາະວ່າເກັບໄວ້ຄ່າຮຽນລາວຫັ້ນນະ. ແມ່ນ. ກະເປັນແນວນີ້ແຫຼະ ແບບຢາກໃຫ້ກະໃຫ້ຊີ້ນະ ປີໃໝ່ໃຫ້ກະໃຫ້ນັ້ນນະ. ບາງຄົນເຂົາແຮ່ງເກັບໄວ້ໃຫ້ລູກໄດ້ຮຽນປະຖົມ ເຮົານີ້ດີແດ່ ເຮົາເກັບໄວ້ແຕ່ເກີດ. ແມ່ນ. ໄດ້ບໍ່ເນາະ 60 ລ້ານ? ບໍ່ໄດ້. ປະມານ 50 ຂ້ອຍວ່າ 40 ຫາ 50. ນ້ອງວ່າ ຈ່າຍຂ້ອຍເດີ 30 ຫາ 50. ຂ້ອຍວ່າສູງສຸດແມ່ນ 30 ປາຍ. ຂ້ອຍກະໄດ້ ແຕ່ວ່າອອກເຄື່ອງຄ່ານັ້ນຄ່ານີ້ກະເຫຼືອຢູ່ເນາະ. ເຫຼືອຢູ່ ເຫຼືອໄວ້ຊື້ນັ້ນຊື້ນີ້ຢູ່. ເຫຼືອກະເອົາໄວ້ລ້ຽງອັນນັ້ນ. ແມ່ນ ເຫຼືອໄວ້ຊື້ນົມ ຊື້ແພມເພີດ ຊື້ຫຍັງຕໍ່. ແມ່ນ ຖ້າວ່າບໍ່ໄດ້ໄປຊື້ຊ່ອຍໃຫ້ບໍ່ ຢ້ານວ່າຢູ່ໄປຊື້ຊ່ອຍ ຂ້ອຍວ່າບໍ່ໃຫ້ມັນດອກ. ກະໃຫ້ຫັ້ນແຫຼະ ເກີດມາໃຫ້ມັນຈັກຄວາມກ່ອນ ຈັ່ງຊື້ໃສ່ໃຫ້ມັນ. ອໍ ແບບບໍ່ ລູກເຂົາ ເຈົ້ານາຍ ເອົ້າ ໃສ່ຄໍໄປໃສ່ກິນລະ. ບໍ່ ເຂົາເຈົ້າຊິຮັບແບບຊື້ອັນນັ້ນຫັ້ນນະ ປາລະແຄນໃຫ້. ເວົ້າເອົາກະໄດ້. ເອົານ້ຳໃສ່ແດ່ ໃສ່ເບິດເລີຍ. ຍັງ 2 ທຸ່ມຢູ່ໂລດ. ອັນບ່ອນເຮົາພັກຫັ້ນນະ ແມ່ນມັນຊິຕິດວິວພູເຂົາເນາະ. ແມ່ນ. ເຮົາຫັ້ນນັ່ງຫຼິ້ນກະຍັງໄດ້ເດ້ນະຫັ້ນນະ ຍາມແລງ. ແຕ່ວ່າຫ້ອງເຮົາຫັ້ນບໍ່ຮູ້ວ່າຊິຢູ່ໂຊນໃດ ເພາະວ່າຫ້ອງໂຕຕິດພູແທ້ໆຫັ້ນແມ່ນເຂົາເອົາເບິດແລ້ວ. ແຕ່ ມື້ອື່ນຫວາ ຣີວິວບ້ານພັກຫັ້ນຫວາ ຊິຣີວິວຕອນໄປນີ້ແຫຼະ. ມັນຄ່ຳເລີຍ. ບໍ່ເປັນຫຍັງ. ເຈົ້າຊິຂີ່ໄປທາງນີ້ລົງ? ແມ່ນໆ ຊິຂີ່ໄປທາງນີ້ເລີຍ. ລົງທາງຕະຫຼາດ. ແມ່ນ. ພໍເລີຍໃສ່ກະດາດແບບວ່າ ຂ້ອຍກິນຕຳກິນອັນນີ້ແລ້ວຂ້ອຍມັກແບບຂີ້ມູກອອກ ແລ້ວຂ້ອຍກໍມັກເອົາມືຈັບ ມັນກໍເລີຍເປື້ອນ ຂ້ອຍກໍເລີຍໃຊ້ຫຼາຍ. ນ້ອງມັກແຕ່ມືຈັບ ແຕ່ບໍ່ມັກຄົນ. ບໍ່ ບາດເວລາຂ້ອຍເອົາປະໄວ້ນີ້ລະ ຂ້ອຍບໍ່ເຊັດອັນເກົ່າ ຂ້ອຍເອົາອັນໃໝ່ເລີຍ ມັນກໍເລີຍຫຼາຍ. ພໍ່ກັບແມ່ຈັກໄປໃສເດ ຄືບໍ່ເອີ້ນຂຶ້ນນອນ. ຄິດຮອດອີ່ຕົນມັນຢູ່. ລືມເປີດພັດລົມປະ. ກະຢ່າ ບໍ່ເປັນຫຍັງ. ເອົາໄປເມືອງເຟືອງກະນອນໄປຊັ້ນແຫຼະ. ແມ່ນ ເອົາໄປເມືອງເຟືອງມັນກະຢູ່ຈັ່ງຊັ້ນແຫຼະ. ດຽວບາດອອກໄປຈະໄປຢູ່ລົດຖ້າເດີ ຈະໄປເຂົ້າຫ້ອງນ້ຳ. ເງິນທອນເຊເວັ່ນ. ບໍ່ໄດ້ລືມຫຍັງຫວາ? ບໍ່ ເອົາຈັບຈອກໄປໃຫ້ແດ່. ຕອນນີ້ກິນເຂົ້າແລ້ວລະ ນີ້ບັນຍາກາດຕອນແລງຊິເປັນປະມານນີ້ແຫຼະ ເຂົາເຈົ້າເປີດໄຟແບບນີ້ໃຫ້. ດຽວພາຍ່າງລົງໄປເບິ່ງທາງລຸ່ມ. ໂຕນີ້ແມ່ນຢູ່ທາງລຸ່ມ ແລ້ວກະມີບ່ອນຈອດລົດຢູ່ນີ້ ເອົາລົດມາຈອດຢູ່ນີ້ກໍໄດ້ ຫຼືວ່າຊິຈອດຢູ່ທາງເທິງພຸ້ນກໍໄດ້. ແລ້ວກະມັນຊິລຽນຂຶ້ນໄປແບບນີ້ເລີຍ ລຽນໄປກະບັນຍາກາດກໍດີຢູ່. ບັດນີ້ຊິໄປຊອກບ່ອນພັກກ່ອນ.